ສະບາຍດີໝູ່ເພື່ອນ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ໄດ້ມີໂອກາດເຂົ້າປ່າເນາະ, ເຂົ້າປ່າຫາຢູ່ຫາກິນ, ກິນເຂົ້າປ່າຕາມທຳມະຊາດເດີ້. ກໍຖືວ່າຫຼາຍມື້ແລ້ວເນາະ ທີ່ວ່າບໍ່ໄດ້ເຂົ້າປ່າເຮັດຄລິບຫັ້ນນະ, ແຕ່ວ່າເນື່ອງຈາກວ່າວຽກຫັ້ນຫຼາຍໆ ກໍເລີຍບໍ່ໄດ້ເຮັດຄລິບໃຫ້ FC ໄດ້ເບິ່ງເນາະ. ແຕ່ວ່າມື້ນີ້ກໍໄດ້ມີໂອກາດເຂົ້າໄປເຮັດຄລິບຢູ່ປ່າຢູ່ດົງນີ້ແຫຼະ ໃຫ້ບັນດາ FC ໝູ່ເພື່ອນໝູ່ທຸກຄົນໄດ້ເບິ່ງຫັ້ນແຫຼະ, ໄປກິນເຂົ້າປ່າ ໄປເລາະຫາທ່ຽວຫາປ່ານຳກັນຫັ້ນແຫຼະ. ເອົາ ມັນຈະເປັນແນວໃດ ໄປຮັບຊົມຄລິບເຕັມນຳກັນເລີຍ. ສະບາຍດີເນາະ, ມື້ນີ້ກໍຊິພາມາກິນເຂົ້າປ່າເນາະ, ປີ້ງນົກ ແລ້ວກໍກັບຫວາຍເນາະ, ທຳມະຊາດລ້ວນໆ. ດຽວຈະມາໃຫ້ເບິ່ງເນາະ, ນີ້ນົກ. ອັນນີ້ແມ່ນກະເລັນ ອັນນີ້ແມ່ນປີ້ງນົກ, ອັນນີ້ແມ່ນປີ້ງກະເລັນ. ສ່ວນອັນນີ້ແມ່ນຫວາຍ ຫວາຍທຳມະຊາດເນາະ, ເຮົາກໍຕັດມາມື້ກີ້ນີ້. ດຽວຈະມາກິນໃຫ້ທຸກຄົນເບິ່ງເນາະ. ນີ້ຍອດຫວາຍຫວານໆ. ມາ ຄວາມແຊບ. ມາຊິມຊີ້ນນົກໃຫ້ເບິ່ງເນາະ. ຊີ້ນນົກເດີ້. ກອບທີ່ສຸດເດີ້. ກິນເຂົ້ານຳກັນ. ລົງມືບັດນີ້ນະ. ຮອດເລື່ອງຊີ້ບໍ່. ແຊບທຸກຄົນ. ຜູ້ໃດບໍ່ເຄີຍມາກິນເຂົ້າຢູ່ປ່ານີ້ ຢາກໃຫ້ທົດລອງເຂົ້າມາກິນເດີ້. ຄວາມແຊບນີ້ຮັບປະກັນເລີຍວ່າເຕັມ 100. ຈາກທີ່ກິນຢູ່ເຮືອນນີ້ມັນແຊບໄດ້ເທົ່າໜຶ່ງ, ມາຢູ່ປ່ານີ້ອາດຈະແຊບໄດ້ອີກປະມານສາມສີ່ເທົ່າ ກໍອາດຈະເປັນໄປໄດ້ເນາະ. ແຊບສຸດຍອດ. ດຽວຊິຈົບຄລິບໄວ້ເທົ່ານີ້ເນາະ. ໂອເຄເນາະ, ບາຍບາຍ, ແລ້ວຈົບກັນໃໝ່ຄລິບຕໍ່ໄປ.